ບາຍດີ ມາເຈີກັນອີກແລ້ວໃນມື້ນີ້ເນາະ ພ້ອມສາລະຄວາມຮູ້ຄືເກົ່າ. ເຊິ່ງມື້ນີ້ເຮົາຈະຢູ່ໃນເລື່ອງຂອງກ້ອງວົງຈອນປິດ. ຫຼາຍຄົນອາດຈະເຄີຍຕິດຕັ້ງກ້ອງຫຼາຍໆແບບ ຫຼາຍໆປະເພດ ແລ້ວກະໄດ້ຮຽນຮູ້ໄດ້ເຫັນຫຼາຍອັນ. ທີ່ວ່າຄົນຮູ້ຈັກຫຼາຍໆ ກໍຄືເປັນກ້ອງ 2 ລ້ານພິກເຊວ ຫຼື 1 ລ້ານພິກເຊວ ທີ່ວ່າຕິດຕາມບ້ານ. ແຕ່ກໍຍັງມີອີກຫຼາຍໆລຸ້ນເນາະ, ຄຳວ່າ 2 ລ້ານພິກເຊວ ຍັງມີອີກຫຼາຍໆກ້ອງ ຫຼາຍໆແບບອີກ. ອາດຈະເປັນມີຟັງຊັນພິເສດຫຍັງຕ່າງໆ, ບໍ່ວ່າຊິເປັນພາບ ເປັນພາບສີບໍ່ເນາະ, ເປັນກ້ອງມຸມກວ້າງ ມຸມແຄບ, ເປັນກ້ອງເບິ່ງອິນຟຣາເຣດໄດ້ໄກ, ເປັນກ້ອງທີ່ວ່າເບິ່ງສຳລັບກາງຄືນ. ແຕ່ວ່າມື້ນີ້ພິເສດອັນໜຶ່ງກໍຄື ເຮົາຊິມາແນະນຳກ້ອງໂຕໜຶ່ງທີ່ມີລະບົບເຕືອນໂຈນ ເວລາໂຈນຊິເຂົ້າມາບ້ານເຮົາ ຫຼືວ່າແຈ້ງເຕືອນເວລາທີ່ວ່າມີຄົນຜ່ານເຂົ້າມາ. ຊິເປັນລຸ້ນໃດເນາະ, ດຽວເຮົາໄປແກະກ່ອງແລ້ວເບິ່ງນຳກັນເລີຍ. ເອົາຄຸນສົມບັດໂຕນີ້ໜ້ອຍໜຶ່ງ ກໍຄືເປັນກ້ອງທີ່ວ່າມີການແຈ້ງເຕືອນໂດຍແສງເນາະ ເວລາທີ່ວ່າມີຄົນຍ່າງກາຍ ແລະ ນອກຈາກນັ້ນກໍຍັງມີແບບເປັນພາບສີໄດ້ ກໍລະນີທີ່ວ່າມັນມີແສງໜ້ອຍ ພາບເປັນສີໄດ້. ແຕ່ວ່າບໍ່ເຖິງຂັ້ນວ່າຈະເປັນພາບສີ 24 ຊົ່ວໂມງເນາະ, ແຕ່ວ່າມັນເປັນແບບລະບົບທີ່ວ່າສະຫວ່າງ ກໍລະນີມີແສງ ແຕ່ວ່າແສງບໍ່ຫຼາຍ. ນອກຈາກນັ້ນກໍມີໂມຊັນທີ່ດີ ເວລາຄົນຜ່ານກາຍຈັ່ງຊີ້ ມັນກໍຈະແຈ້ງເປັນແສງຂຶ້ນມາເລີຍ. ສຳລັບໂມເດວກ້ອງໂຕນີ້ເນາະ ກໍຈະເປັນໂຕນີ້ເລີຍ DS2411D8T ໂຕນີ້ເປັນເລນ 3.6 ອິນຟຣາເຣດໄດ້ໄກແມ່ນ 20 ແມັດ, ມີລະບົບ OSD ເມນູເນາະ, ສາມາດເຂົ້າຕັ້ງຄ່າເມນູໄດ້, ລະບົບໄຟ 12 ໂວນ. ໂອເຄ ບັດນີ້ເຮົາລອງມາແກະເບິ່ງກ່ອງກັນເລີຍບັດນີ້. ແກະອອກມາກໍຈະເຫັນເປັນມີຄູ່ມືເນາະ ແລ້ວກໍເປັນອັນນີ້ເນາະ ທີ່ວ່າເປັນເທມເພລດໃຫ້ເຮົາເຈາະໃສ່ກັບຝາ ແລ້ວກໍມີຕົວກ້ອງເນາະ ຫຸ້ມຫໍ່ດ້ວຍຊີວຈັ່ງຊີ້ ປົດຊີວມັນອອກມາກ່ອນ. ແລ້ວມາເບິ່ງຕົວກ້ອງເນາະ ມີຮູບຮ່າງສວຍງາມເນາະ ຕົວນີ້ໂຄ້ງວຶບວາວດີ. ດ້ານກ້ອງກໍຈະມີເປັນໂມເດວຂອງກ້ອງອີກ. ມາເບິ່ງທາງໜ້າມັນເນາະ, ທາງໜ້າມັນກໍຈະປະກອບມີຢູ່ສາມສີ່ສ່ວນເນາະ, ຄືຕົວນີ້ຈະເປັນເລນຂອງກ້ອງເນາະ, ດ້ານລຸ່ມນີ້ຈະເປັນ ໜ້າຈະແມ່ນເຊັນເຊີຂອງກາງຄືນບໍ ກາງເວັນບໍ ຕອນທີ່ວ່າມີແສງຫຼືບໍ່ມີແສງນະ. ດ້ານລຸ່ມຈະເປັນຕົວນີ້ເນາະ ຈະເປັນເພຍ ຫຼືວ່າເປັນໂຕ ເປັນດີເທັກຫັ້ນແຫຼະເນາະ, ເປັນໂມຊັນດີເທັກມັນຫັ້ນ. ແລ້ວສ່ວນຕົວນີ້ຈະເປັນແສງ ຄືແສງມັນຈະແຈ້ງເຕືອນ. ສຳລັບໂຕກ້ອງກະຊິປະມານນີ້. ບັດນີ້ເຮົາລອງໄປເບິ່ງພາບຂອງມັນເນາະ ວ່າພາບຂອງກ້ອງເຮົານີ້ມັນຈະເປັນແນວໃດ, ກໍລະນີຄົນຍ່າງຜ່ານມັນຈະສະແດງກິລິຍາແນວໃດເນາະ, ດຽວລອງໄປເບິ່ງກັນ. ຕອນນີ້ກ້ອງໜ່ວຍນັ້ນເນາະ ທີ່ວ່າໜ່ວຍຢູ່ເຈໆ ເບື້ອງຂວາດ້ານເທິງຫັ້ນ, ຕອນນີ້ພາບກ້ອງຍັງບໍ່ມີການ ບໍ່ມີແສງຫຍັງເຕືອນເນາະ, ໜ້າຈໍອັນນີ້ບໍ່ທັນມີຄົນກາຍ. ບັດນີ້ເຮົາຊິລອງໄປເບິ່ງ ເຮົາຊິຍ່າງໄປໃກ້ໆມັນ, ເວລາເຮົາກາຍມັນ ມັນຊິເປັນແນວໃດ. ເນາະ ແຄ່ກາຍສ່ຳນີ້ມັນກໍເຫັນລະ ເຊັນເຊີເຮົາເນາະ. ລີ້ມັນໜ້ອຍໜຶ່ງ. ຕອນນີ້ມັນຢຸດແລ້ວເນາະ, ມັນບໍ່ມີການເຕືອນລະ. ລອງກາຍມັນອີກເບິ່ງບາດໜຶ່ງ. ນີ້ ສ່ຳນີ້ມັນກໍເຫັນເຮົາແລ້ວເນາະ, ມັນກໍເຕືອນລະ. ແລ້ວກໍຈົບກັນລົງໄປແລ້ວເນາະ ກັບວິດີໂອຂອງພວກເຮົາ. ຫວັງວ່າທຸກທ່ານຈະໄດ້ສາລະຄວາມຮູ້ເນາະ, ອາດຈະເປັນເລັກໆນ້ອຍໆ ແຕ່ຮຽນຮູ້ມື້ລະເລັກມື້ລະໜ້ອຍດຽວກະໄດ້ຫຼາຍເອງ. ເອົາ ສຳລັບຜູ້ໃດທີ່ວ່າມີຄຳຖາມ ສົນໃຈຕົວໃດພິເສດກະສອບຖາມມາໄດ້ ຫຼືວ່າແນະນຳເຮົາມາໄດ້ເນາະ ວ່າຢາກໃຫ້ເຮົາເຮັດວິດີໂອກ່ຽວກັບຫຍັງຂອງເລື່ອງກ້ອງນີ້. ແລ້ວມື້ນີ້ເນາະ ກໍຂໍຈົບລົງພຽງສ່ຳນີ້ ແລ້ວເຈີກັນໃໝ່ວິດີໂອໜ້າເນາະ. ຂໍຂອບໃຈ.